ຫໍເກືອມ ຫຼື ໜອງເຕົ່າຂອງອະນາຄົດ. ຮ່າໂນ້ຍໄດ້ເປັນເອກະພາບກັນປັບປຸງສະຖາປັດພາກຕາເວັນອອກຂອງໜອງເຕົ່າ, ປະກອບດ້ວຍຖະໜົນຕຽນຫ່ວງ ທີ່ມີສຳນັກງານ, ອາຄານ, ເຮືອນຂອງປະຊາຊົນ ແລະ ຮ່ອງຮອຍປະຫວັດສາດ. ຕໍ່ກັບການປັບປຸງເຂດດົງຈີເງຍທຸກ, ການປັບປຸງອາຄານຮາມກາເມີ ຈະຖືກຈັດຕັ້ງປະຕິບັດກ່ອນວັນທີ 30 ເດືອນເມສາ. ຜ່ານມາຫຼາຍສະຕະວັດ, ຫໍເກືອມບໍ່ພຽງແຕ່ເປັນທິວທັດທຳມະຊາດທີ່ມີຊື່ສຽງຂອງນະຄອນຫຼວງ, ແຕ່ຍັງເປັນທິວທັດທຳມະຊາດທີ່ມີຄຸນຄ່າທາງຈິດໃຈກ່ຽວກັບປະຫວັດສາດ, ວັດທະນະທຳ ແລະ ສະຖາປັດຕະຍະກຳ. ໃນສະພາບການຕົວເມືອງທີ່ມີການພັດທະນາ, ເຮັດແນວໃດເພື່ອຄຸ້ມຄອງເຂດຫໍເກືອມທີ່ມີບົດບາດຄືມໍລະດົກທີ່ມີຊີວິດຊີວາ ທີ່ບໍ່ຖືກປິດກັ້ນຢູ່ແຕ່ກັບອະດີດ, ເພາະຈະບໍ່ຖືວ່າເປັນການປ່ຽນແປງຫຼາຍ. ທຸກໆ 6 ໂມງເຊົ້າ, ຮ້ານກາເຟຢູ່ຖະໜົນດິງຕຽງຫ່ວງຂອງທ່ານຮາຍໄດ້ເປີດຮ້ານ. ຄອບຄົວຂອງທ່ານແມ່ນໜຶ່ງຜູ້ທີ່ອາໄສຢູ່ໃນຈຳນວນ 35 ຄອບຄົວທີ່ຈະໄດ້ຍົກຍ້າຍ. ຂົງເຂດຖະໜົນດິງຕຽນຫ່ວງ, ເຂດທຳມາຫາກິນຂອງຫຼາຍຄອບຄົວທີ່ກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວຢູ່ເຂດນີ້. ອາຍຸ 81 ປີ, ທ່ານ ຕະຄັກຮາຍ ຂອງຫົວໜ້າກຸ່ມລີທາຍໂຕ ວານກຽມ ຮ່າໂນ້ຍ. ແຕ່ລະເຊົ້າໄດ້ມີສຽງລົດໄຟ ແລ່ງແຂ່ງ ແລ່ງແຂ່ງ. ຂ້າພະເຈົ້າໄດ້ມີວິຊາທີ່ຊຳນານຈາກລົດໄຟບູຮານມາເປັນລົດໄຟທີ່ທັນສະໄໝ, ໂດຍມີຫຼາຍຢ່າງທີ່ລືມບໍ່ໄດ້. ອາຄານສຳນັກງານການຄ້າຍັງຮຽກຊື່ວ່າ ຮາມກາເມີມ ເຂດດົງກິງເງຍທຸກ. ມາຮອດປັດຈຸບັນໄດ້ກາຍເປັນຈຸດທີ່ມີຜູ້ຄົນແໜ້ນໜາທີ່ສຸດຢູ່ຮ່າໂນ້ຍ ມາຖ່າຍຮູບເພື່ອເປັນທີ່ລະນຶກ. ຄອບຄົວປ້າຮາມາແຕ່ຮາຍຟອງໄດ້ມາຢູ່ນີ້. ປ້າເຄີຍດຳລົງຊີວິດຢູ່ຖະໜົນແຖວນີ້ ໂດຍໃນຄວາມສຳນຶກທີ່ຢູ່ນະຄອນຫຼວງທີ່ທຸກຍາກລຳບາກ, ແຕ່ກໍຢາກກັບມາຫວນຄືນອະດີດ. ປ້າເຈິນ ທິຮາ ຄຸມເລເຈິນ ຮາຍຟອງ. ສະຖານທີ່ແຫ່ງນີ້ໄດ້ປ່ຽນແປງໄປຫຼາຍ, ບໍ່ພຽງແຕ່ເປັນທີ່ລະນຶກ, ແຕ່ມັນເປັນຫຼາຍກວ່ານັ້ນ. ຂ້າພະເຈົ້າມີຄວາມຫວັງວ່າ ຫຼັງຈາກນີ້ໄປຈະເຫັນການປ່ຽນແປງທີ່ດີຂຶ້ນໃນຂອບເຂດບໍລິເວນຫໍເກືອມ ແລະ ກາຍເປັນອະນາຄົດທີ່ສົດໃສຂອງນະຄອນຫຼວງ. ປະມານ 50 ໂຄງການທີ່ໄດ້ປັບປຸງເພື່ອປັບເຂດນີ້ໃຫ້ມີຄວາມສະຫວ່າງໄສວ. ມີຮ່ອງຮອຍສາສະໜາປະສົມປະສານກັບຫໍເກືອມ, ໂດຍມີການປະສົມປະສານກັບຄຸນຄ່າມໍລະດົກ ບວກກັບສະຖາປັດຕະຍະກຳທີ່ມີຜົນສະທ້ອນເຖິງຈິດໃຈຂອງຊາວຮ່າໂນ້ຍ. ຮ່າໂນ້ຍເປັນຖະໜົນທີ່ພິເສດ ທີ່ມີລວດລາຍດິນຈີ່, ລວດລາຍຫຼັງຄາອາຄານທີ່ມີມົນສະເໜ່. ພັນເອກ ຟາມກວາງລາຍ ອະດີດອາຈານໂຮງຮຽນວັດທະນະທຳກະຊວງປ້ອງກັນປະເທດ ໄດ້ກ່າວວ່າ, ແນ່ນອນ, ມັນຕ້ອງມີການຄົ້ນຄວ້າທີ່ມີການປະສົມປະສານກັບທຳມະຊາດ. ຖ້າຈະປັບປຸງສ້ອມແປງໃໝ່, ຕ້ອງມີການປັບປຸງສະພາບແວດລ້ອມ. ຂ້າພະເຈົ້າຫວັງວ່າການປັບປຸງຕ້ອງປະສົມປະສານກັນ ເພື່ອໃຫ້ດຶງດູດແຂກຄົນທັງພາຍໃນ ແລະ ຕ່າງປະເທດ. ນະຄອນຫຼວງຮ່າໂນ້ຍເປັນນະຄອນທີ່ມີນັກທ່ອງທ່ຽວຫຼາຍຄົນໃຝ່ຝັນຢາກມາຢ້ຽມຢາມ. ນະຄອນຫຼວງທີ່ທັນສະໄໝ, ທີ່ມີອາຄານຕຶກສູງ, ທີ່ປະສົມປະສານກັບທຳມະຊາດ, ປະຫວັດສາດທີ່ມີຄຸນຄ່າດ້ານຈິດໃຈ.